ເມື່ອເຮົາຈະເຂົ້າສູ່ລະບົບ XR Trade ແລ້ວເຂົ້າສູ່ລະບົບບໍ່ໄດ້ ໃສ່ລະຫັດ 2FA ເທົ່າໃດກໍບໍ່ຖືກ ອາດຈະພົບບັນຫານີ້ຫຼືບໍ່? ໜຶ່ງກໍຄືເວລາໂມງຂອງໂທລະສັບບໍ່ຖືກ, ສອງກໍຄືພູມິພາກຂອງໂທລະສັບບໍ່ຖືກນັ້ນເອງ. ເຮົາຕ້ອງມາແກ້ໄຂຢູ່ທີ່ການຕັ້ງຄ່າຂອງໂທລະສັບ ຫຼືວ່າ MacBook, iOS ຫຼືວ່າ Android ກໍຄືກັນ, ເຮົາຕ້ອງໄປຕັ້ງຄ່າ. ອັນນີ້ໃສ່ຈັ່ງໃດກໍບໍ່ຖືກເນາະ, ໃສ່ຈັ່ງໃດກໍບໍ່ຖືກ. ເບິ່ງ ລອງເອົາຄັດລອກເອົາໄປໃສ່ ວາງໃສ່ນະ, ຈັ່ງໃດກໍບໍ່ຖືກ, ລະຫັດໄມ່ຖືກຕ້ອງ, ຕ້ອງໄປທີ່ຕັ້ງຄ່ານະ. ໂອເຄ ກົດໄປທີ່ຕັ້ງຄ່າຂອງໂທລະສັບເລີຍ. ນີ້ຈະເປັນ iOS ເນາະ, ເລື່ອນໄປຫາທົ່ວໄປ, ກໍຄືເຮົາຕ້ອງຫາບ່ອນຕັ້ງຄ່າເວລາ ແລະ ພູມິພາກຂອງໂທລະສັບ. ກົດໄປ ເລື່ອນຂຶ້ນໄປ ເລື່ອນຂຶ້ນໄປ ມັນຈະມີພູມິພາກເນາະ ແລະ ເວລາ, ກໍຄືເຮົາຈະຕັ້ງຄ່າພູມິພາກກ່ອນ. ພູມິພາກຕອນນີ້ມັນເປັນສະຫະລັດອາເມລິກາ, ເຮົາຕ້ອງປ່ຽນພູມິພາກເປັນລາວກ່ອນນະ. ຄລິກເຂົ້າໄປ ຄລິກເຂົ້າໄປຫາລາວເລີຍເນາະ, ເອົາພູມິພາກລາວເລີຍ. ໂອເຄ ເລື່ອນຂຶ້ນແລ້ວ. ໂອເຄ ເຫັນແລ້ວ ລາວເນາະ, ຄລິກເຂົ້າໄປ ຕັ້ງຄ່າເອົາເປັນລາວເລີຍ, ປ່ຽນເປັນລາວເລີຍ. ເມື່ອເຮົາຕັ້ງພູມິພາກເປັນລາວສຳເລັດແລ້ວ, ຕໍ່ໄປກໍຄືຕັ້ງເວລາ ແລະ ວັນທີໃຫ້ກົງກັບປະເທດລາວຂອງເຮົາ. ກົດໄປທີ່ວັນທີ ແລະ ເວລາເລີຍ. ໂອເຄ ຕອນນີ້ໂມງຂອງຂ້ອຍຢູ່ທີ່ 18 ໂມງ 1 ນາທີ, ແຕ່ວ່າເບິ່ງໂມງຂອງລາວທົ່ວໄປແມ່ນ 18 ໂມງ 59 ເນາະ, ເກືອບ 19 ໂມງ. ໂອເຄ ເຮົາກໍຈະຕັ້ງໄປເນາະ ໃຫ້ມັນຖືກຕ້ອງ, ເວລາແມ່ນ ວັນທີແມ່ນຖືກຕ້ອງແລ້ວ, ແຕ່ເວລາຍັງບໍ່ຖືກ, ກໍຄືເຮົາຕ້ອງປັບໃຫ້ເປັນ 19 ໂມງຊະເນາະ, 19 ໂມງໃຫ້ຖືກ ພໍດີເປະເລີຍ. ໂອເຄ ເມື່ອຕັ້ງ 19 ໂມງສຳເລັດແລ້ວ, ເຮົາກໍກົດຍ້ອນກັບໄປເນາະ, ກົດຍ້ອນກັບໄປ ຍ້ອນກັບໄປ ແລ້ວໄປທີ່ເຂົ້າສູ່ລະບົບອີກຄັ້ງ. ໂອເຄ ໄປຄັດລອກເອົາລະຫັດ 2FA ມາວາງໃສ່. ຕອນນີ້ຕັ້ງໂມງຖືກແລ້ວ, ຄັດລອກເອົາໄປວາງໃສ່. ໂອເຄ ຕອນນີ້ກໍຖືວ່າເຂົ້າສູ່ລະບົບ XR Trade ເປັນທີ່ຮຽບຮ້ອຍແລ້ວ. ຈຸດສຳຄັນກໍຄືເຮົາຕ້ອງຕັ້ງພູມິພາກ ແລະ ເວລາວັນທີໃຫ້ກົງກັບປະເທດລາວຂອງເຮົາເນາະ. ຖ້າວ່າເຮົາຢູ່ປະເທດໃດ ໃຫ້ໃສ່ພູມິພາກປະເທດນັ້ນນັ້ນລະເນາະ. ແຕ່ວ່າຈະມີບາງເຄື່ອງຂອງ Mac ທີ່ວ່າເປັນສູນອາເມລິກາອີ່ຫຍັງ, ອັນນັ້ນແມ່ນຕ້ອງໃສ່ພູມິພາກເປັນສະຫະລັດອາເມລິກາຈຶ່ງໄດ້ເນາະ, ເພາະວ່າມັນຈະແປກໆໜ້ອຍໜຶ່ງ, ເປັນ Mac ທີ່ວ່າບໍ່ຖືກ ເວລາບໍ່ຖືກກໍໄດ້ເນາະ, ແຕ່ສາມາດເຂົ້າໄດ້ປົກກະຕິ. ຕອນນີ້ຖືວ່າເຂົ້າໄດ້ປົກກະຕິແລ້ວ. ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນເດີ້.